ຊຽງຂວາງ ຮັກນາງສາວເມືອງຄວນ ນ້ອງເຊີນຊວນໄປທ່ຽວທີ່ໂພນສະຫວັນ ຊົມທົ່ງໄຫຫີນ ຖິ່ນເມືອງແປກນັບຮ້ອຍພັນ ມໍລະດົກໂລກນານ ຮ່ວມສືບສານກັນຕໍ່ໄປ ທ່ຽວໜອງແຮດໝອກໄໝໃກ້ຫວຽດນາມ ພູເຂົາງາມສະຫຼັບຊັບຊ້ອນ ແລະ ອ່ອນໄຫວ ທ່ຽວພູກູດ ທ່າໂທມ ແລະ ຜາໄຊ ທິວທັດທ້ອງທົ່ງໃຫຍ່ ໜາວເຢັນໃຈຕະຫຼອດທັງປີ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງຂອງພວກເຮົາເນາະ, ກໍຖືວ່າມາພົບກັນເປັນປະຈຳໃນແຕ່ລະອາທິດ. ເຊິ່ງວ່າລາຍການຂອງພວກເຮົາຈະນຳສະເໜີກ່ຽວກັບສະຖານທີ່ທ່ອງທ່ຽວຕ່າງໆ ຢູ່ພາຍໃນແຂວງຊຽງຂວາງ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳ. ແລະ ນອກຈາກນີ້ເນາະ, ທາງລາຍການຂອງພວກເຮົາກໍຖືວ່ານຳສະເໜີກ່ຽວກັບວິຖີການດຳລົງຊີວິດ, ຮີດຄອງປະເພນີຂອງພໍ່ແມ່ປະຊາຊົນບັນດາເຜົ່າ ມານຳສະເໜີໃຫ້ກັບທ່ານໄດ້ຮູ້ຈັກນຳກັນເນາະ. ແລະ ໃນອາທິດນີ້ທາງທີມງານຂອງພວກເຮົາກໍພາທ່ານມາຮູ້ຈັກກ່ຽວກັບສະຖານທີ່ອີກແຫ່ງໜຶ່ງ ເຊິ່ງວ່າເປັນສະຖານທີ່ພັກຜ່ອນເນາະທ່ານຜູ້ຊົມ ຫຼືວ່າເປັນສະຖານທີ່ເຮົາມາຮຽນຮູ້ທາງດ້ານຮີດຄອງປະເພນີ ວັດທະນະທຳ ແລະ ຄວາມເປັນເອກະລັກ ໂດຍສະເພາະກໍແມ່ນຂອງຊົນເຜົ່າມົ້ງ ນັ້ນກໍຄືສວນສິງຫາເນາະທ່ານຜູ້ຊົມ. ເຊິ່ງວ່າສວນສິງຫານີ້ເນາະ ຕັ້ງຢູ່ສະຖານທີ່ທີ່ວ່າເໝາະສົມ ແລ້ວກະເປັນສະຖານທີ່ທີ່ວ່າໃກ້ກັບຕົວເມືອງ ມີຄວາມສະດວກສະບາຍ ທ່ານສາມາດມາຫຼິ້ນມາສຳຜັດໄດ້ເນາະ. ເຊິ່ງວ່າສະຖານທີ່ແຫ່ງນີ້ ຫຼາຍໆຄົນກໍອາດຈະເຄີຍຮູ້ເຄີຍເຫັນ ແລະ ມາສຳຜັດແລ້ວ ຫຼືວ່າກາຍໄປກາຍມາ ແຕ່ວ່າຍັງບໍ່ທັນຮູ້ເທື່ອວ່າເບື້ອງໃນມີຫຍັງເນາະ ໃຫ້ເຮົາໄປຫຼິ້ນໄປທ່ຽວ ແລະ ມີຫຍັງໃຫ້ເຮົາສົນໃຈນັ້ນ. ສະນັ້ນເຮົາຈະພາທ່ານນັ້ນໄປພົບກັບເຈົ້າຂອງ ຫຼືວ່າຜູ້ພັດທະນາສະຖານທີ່ແຫ່ງນີ້, ເຮົາໄປພົບກັບເພິ່ນພ້ອມໆກັນເລີຍ. ເຈົ້າ ສະບາຍດີອ້າຍ. ສະບາຍດີ. ເຈົ້າ ສະບາຍດີເນາະ. ເຈົ້າ ສະບາຍດີ. ກ່ອນອື່ນໃຫ້ອ້າຍແນະນຳຊື່ ແລະ ນາມສະກຸນໃຫ້ກັບທ່ານຜູ້ຊົມຮູ້ຈັກກ່ອນ. ໂດຍ ສະບາຍດີທຸກຄົນ ທ່ານຜູ້ຊົມທຸກຄົນເນາະ. ຂ້າພະເຈົ້າຊື່ສິງຫາ ຢ່າງໄຊຈູ. ອໍ ສິງຫາ ຢ່າງໄຊຈູເນາະ. ໂດຍ ເພາະວ່າສະຖານທີ່ແຫ່ງນີ້ນີ້ ເປັນສະຖານທີ່ທີ່ອ້າຍພັດທະນາບໍ ສວນສິງຫາທີ່ເຮົາເຫັນຢູ່ເບື້ອງຫຼັງນີ້? ໂດຍ ເປັນສວນທີ່ຂ້າພະເຈົ້າເປັນຄົນພັດທະນາ ແລ້ວກໍເປັນຄວາມຄິດເລີ່ມຈາກຕົວຂ້າພະເຈົ້າ. ເຈົ້າ ແລ້ວອ້າຍມີຄວາມຄິດລິເລີ່ມຂຶ້ນແນວໃດ ຈຶ່ງວ່າມາສ້າງສວນນີ້ຂຶ້ນນີ້? ກໍເປັນຄົນໜຶ່ງທີ່ໄດ້ທຶນໄປຮຽນຢູ່ປະເທດຍີ່ປຸ່ນ. ເຈົ້າ. ແລ້ວກໍໄປເຫັນບ້ານເຂົາ. ເຈົ້າ. ມີວັດທະນະທຳ ປະເພນີຂອງເຂົາເຈົ້າ ແລ້ວເຂົາເຈົ້າຈະສາມາດເອົາ ອັນນັ້ນ ອາຫານການກິນອີກ. ເຈົ້າ. ເຂົາເຈົ້າຈະສາມາດເອົາຕົວນີ້ໄປເປັນແຫ່ງດຶງດູດໃຫ້ນັກທ່ອງທ່ຽວເຂົ້າມາທ່ຽວບ້ານເຂົາເຈົ້າຫຼາຍໆ ແລ້ວກໍເຫັນວ່າເປັນຄວາມຄິດທີ່ສົ່ງເສີມການທ່ອງທ່ຽວທີ່ດີ. ກໍເລີຍ ບ້ານເຮົາກໍມີຮີດຄອງປະເພນີ ແລ້ວກໍວັດທະນະທຳທີ່ດີງາມ ບໍ່ແພ້ເຂົາເຈົ້າ ເປັນຫຍັງ ເຈົ້າ ເຮົາຄວນຈະມາພັດທະນາ ເຮັດໃຫ້ຄົນຕ່າງປະເທດ ເຮັດໃຫ້ຮີດຄອງປະເພນີຂອງບ້ານເຮົາມີສະເໜ່ ສາມາດດຶງດູດໃຫ້ຄົນຕ່າງປະເທດມາທ່ຽວບ້ານເຮົາຫຼາຍຂຶ້ນ. ເຈົ້າ. ອໍ ເອີ້ນວ່າຄວາມຄິດ ຫຼືວ່າໄອເດຍນີ້ ອ້າຍໄດ້ມາເຫັນຈາກຕ່າງປະເທດເນາະ. ໂດຍ. ຫຼັງຈາກໄປຕ່າງປະເທດແລ້ວ ນຳເອົາຄວາມຮູ້ຕົວນັ້ນມາພັດທະນາບ້ານເຮົາ. ໂດຍ. ສິ່ງທີ່ໂດດເດັ່ນກໍຄືອ້າຍຈະເປັນເອກະລັກຮີດຄອງປະເພນີ ເປັນ ໂດຍ ອາຫານພື້ນ ພື້ນເມືອງຂອງພວກເຮົາ ໂດຍ ທີ່ສາມາດຢາກເອກອ້າງທະນົງໃຈໃຫ້ກັບແຂກເນາະ ທີ່ວ່າ ໂດຍ ມາທ່ຽວແຂວງເຮົາ ໃຫ້ເຂົາເຈົ້າໄດ້ຮັບຮູ້. ໂດຍ. ເຈົ້າ ໂອ້ ແລ້ວສວນເຮົານີ້ໄດ້ເລີ່ມພັດທະນາມາຕັ້ງແຕ່ດົນແລ້ວບໍ່? ສວນຕົວນີ້ກໍເລີ່ມພັດທະນາມາແຕ່ປີ 2018 ແຕ່ພັດທະນາມາຈົນຮອດປີ 2019 ເດືອນ 8 2019 ຈຶ່ງເລີ່ມເປີດ ເລີ່ມເປີດໃຫ້ ເລີ່ມເປີດ ບໍລິການ ໂດຍ ເລີ່ມເປີດໃຫ້ບໍລິການ. ເຈົ້າ ເຈົ້າ ໂອ້ ແລ້ວຫຼັງຈາກທີ່ວ່າເຮົາເປີດບໍລິການແລ້ວ ເຫັນວ່ານັກທ່ອງທ່ຽວບໍ່ ຫຼືວ່າຜູ້ຄົນທີ່ວ່າຢູ່ພາຍໃນແຂວງຂອງເຮົາເນາະ ມີຄວາມສົນໃຈຂຶ້ນແນວໃດ? ເຫັນວ່າຜົນຕອບຮັບຂຶ້ນແນວໃດ? ກໍທຳອິດເປີດກໍບໍ່ຄິດວ່າ ໜ້າຈະບໍ່ມີຄົນມາທ່ຽວຫຼາຍປານນີ້ ເຈົ້າ ແຕ່ພໍເປີດມາຊ່ວງແລກໆ ເຈົ້າ ຊ່ວງທຳອິດຫັ້ນ ຄ່ອນຂ້າງມີຄົນມາທ່ຽວຫຼາຍ ບາງມື້ກໍມີ 40-50 ຄົນ. ເຈົ້າ. ສູງສຸດກໍປະມານ 80 ຄົນກໍມີ ເຫັນໄໝ? ເຈົ້າ ໂອ້ ຖືວ່າດີຫຼາຍເນາະ. ໂດຍ. ແລ້ວເປັນໄລຍະໃດທີ່ວ່າແຂກຄົນເຂົ້າມາຫຼາຍທີ່ສຸດ? ກໍຄືມື້ເວົ້າໄປມື້ກີ້ເນາະ ໄລຍະທຳອິດຕອນຫາກເປີດໃໝ່ໆ ແລ້ວກໍຊ່ວງມີບຸນກິນຈຽງ ເຈົ້າ. ແລ້ວກໍວັນພັກຕ່າງໆ ເຈົ້າ ຈະມີຄົນມາທ່ຽວຫຼາຍນຳ ເຂົາເຈົ້າມາທ່ຽວເປັນຄອບຄົວ ແລ້ວກໍມີເປັນ ມາແຕ່ຕ່າງແຂວງກໍມີ. ເຈົ້າ ສ່ວນຫຼາຍແຂກທີ່ມານີ້ຈະເປັນແຂກປະເພດໃດ? ຈະເປັນແບບ ເປັນນັກຮຽນ ແລ້ວກໍຄອບຄົວ. ຈະເປັນ ແລ້ວກໍ ໄວໜຸ່ມເນາະ ຄອບຄົວ. ມີຄົນຕ່າງປະເທດຈາກຝຣັ່ງກໍເຄີຍຂີ່ລົດບັສມາແລ້ວ. ຖືວ່າເຂົາເຈົ້າ ຖືວ່າຜົນຕອບຮັບດີພໍສົມຄວນເນາະ ອ້າຍເນາະ. ໂດຍ. ເຈົ້າ ແລ້ວຢູ່ພາຍໃນສວນຂອງພວກເຮົານີ້ ເຮົາຈະເນັ້ນເອກະລັກກ່ຽວກັບ ຈະເປັນການທ່ອງທ່ຽວແບບໃດ? ຢູ່ສວນຂອງຂ້າພະເຈົ້ານີ້ກໍຈະເນັ້ນເປັນແບບວັດທະນະທຳ ແລ້ວກໍປະເພນີຂອງຄົນພື້ນເມືອງ ຄົນຊຽງຂວາງ. ເຈົ້າ ແລ້ວແຂກທີ່ວ່າເຂົ້າມານີ້ ເຮົາຈະເກັບຄ່າບໍລິການກັບເຂົາເຈົ້າຄືແນວໃດ? ຢູ່ແຂກທີ່ທຸກທ່ານທີ່ເຂົ້າມາໃນນີ້ ຄົນລາວເຮົາຈະເກັບ ສຳລັບຜູ້ໃຫຍ່ນະ ຈະເກັບ ເຈົ້າ ຜູ້ໜຶ່ງ 10,000 ກີບ ແລ້ວກໍຄົນຕ່າງປະເທດ 15,000 ກີບ ຕາມທີ່ເກັບທົ່ວໄປນະ. ເຈົ້າ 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 ແລ້ວໃນແຜນໃນຕໍ່ໜ້າເດ ແຜນໃນຕໍ່ໜ້າ ອ້າຍຄິດວ່າຈະມີການຂະຫຍາຍ ຫຼືວ່າເຮົາຈະມີການໃຫ້ບໍລິການ ມີກິດຈະກຳອະໄລຫຼາຍໆຢ່າງເພີ່ມຕື່ມບໍ່? ໃນຕໍ່ໜ້ານີ້ຢາກສ້າງເວທີຂຶ້ນມາໃຫ້ນ້ອງໆ ແລ້ວກະຜູ້ທີ່ສົນໃຈທີ່ຈະມາ ການສິລະປະວັດທະນະທຳທຸກບ້ານເຮົາ ມາມີໂອກາດມາຮຽນ ມາສະແດງໃຫ້ແຂກຕ່າງແຂວງ ຕ່າງປະເທດໄດ້ເບິ່ງໄດ້ຊົມ. ເຈົ້າ ແລະນອກຈາກນີ້ເດ? ນອກຈາກນີ້ກະຍັງຢາກຂະຫຍາຍ ຢາກເຮັດ ເປີດບ່ອນຂາຍເຄື່ອງ ຂາຍຂອງກິນພື້ນເມືອງຊຽງຂວາງ. ເຈົ້າ ແລ້ວເປັນເຮືອນຊົນເຜົ່າເນາະ ແຕ່ລະຊົນເຜົ່າທີ່ອ້າຍເວົ້າມານີ້ເດ ເຮົາຍັງຈະມີການພັດທະນາເພີ່ມຕື່ມອີກບໍ່ ຫຼືວ່າແນວໃດ? ມີ ເພາະວ່າຕອນນີ້ເຮົາຍັງມີແຕ່ ຫາກໍມີແຕ່ສອງນະ ແລ້ວ ແລ້ວຈະພະຍາຍາມ ໂດຍ ໃຫ້ຄົບໝົດທຸກເຜົ່າຢູ່ພາຍໃນ ຈະພະຍາຍາມໃຫ້ຄົບໝົດທຸກເຜົ່າ. ເຈົ້າ ເຈົ້າ ໂດຍ ເອີ້ນວ່າຈະເປັນສວນດອກໄມ້ ສວນດອກໄມ້ ແລ້ວກະເປັນສວນທີ່ຮັກສາວັດທະນະທຳ ຮີດຄອງປະເພນີທີ່ພວກຕອນນີ້ເລີ່ມບໍ່ມີໃຫ້ເຫັນແລ້ວ. ເຈົ້າ ເຈົ້າ ເອີ້ນວ່າເປັນເຂົ້າ ແຕ່ວ່າລາຍລະອຽດເນາະ ໂດຍ ລາຍລະອຽດໄລຍະຕໍ່ໄປຈະໃຫ້ອ້າຍພາທາງທີມງານຂອງເຮົາເນາະ ແລ້ວກະທ່ານຜູ້ຊົມເຂົ້າໄປທາງເບື້ອງໃນວ່າຈະມີອັນໃດແດ່ ແລະໃນຕໍ່ໜ້າເຮົາຈະມີການພັດທະນາອັນໃດຕໍ່ອັນໃດແດ່ອີກເນາະ ໂດຍ ເປັນຫຼາຍໆຢ່າງ ອັນນັ້ນຖືວ່າມີຢູ່ປັດຈຸບັນແດ່ແລ້ວ ແຕ່ວ່າເຮົາຍັງຈະພະຍາຍາມພັດທະນາໃນອະນາຄົດອີກເນາະ ໂດຍ ເຈົ້າ. ພັດທະນາການທ່ອງທ່ຽວໃຫ້ມີຄວາມຍືນຍົງ ຕາມທິດສົ່ງເສີມການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ, ເຮັດ ຮັດໃຫ້ແຂວງຊຽງຂວາງກາຍເປັນຈຸດໝາຍປາຍທາງການທ່ອງທ່ຽວ ລາວທ່ຽວລາວ, ເປັນພື້ນຖານໃນການເຊື່ອມຕໍ່ການທ່ອງທ່ຽວໃນພາກພື້ນ ແລະ ສາກົນ, ພັດທະນາ ແລະ ສົ່ງເສີມການທ່ອງທ່ຽວໃຫ້ກາຍເປັນຂະແໜງການເສດຖະກິດນຳໜ້າ, ຊ່ວຍໃຫ້ປະຊາຊົນມີວຽກເຮັດງານທຳ ແລະ ຫຼຸດພົ້ນອອກຈາກຄວາມທຸກຍາກ. ເຈົ້າເນາະ ກັບເຂົ້າສູ່ໄລຍະທີສອງ ຈະໃຫ້ອ້າຍພາທາງທີມງານຂອງພວກເຮົາ ແລ້ວກະທ່ານຜູ້ຊົມເຂົ້າໄປເບິ່ງທາງເບື້ອງໃນເນາະ ໂດຍ ດັ່ງທີ່ສະເໜີໄປຕອນເມື່ອກີ້. ເຊີນ. ເຈົ້າ. ເຈົ້າເນາະ ຫຼັງຈາກທີ່ວ່າເຮົາເຂົ້າມາ ສິ່ງທີ່ໂດດເດັ່ນກ່ອນໝູ່ຢູ່ສວນເຮົາ ເຮົາເຂົ້າມາກໍຄືເຮົາຈະຫຼຽວເຫັນສວນດອກໄມ້ ສວນດອກໄມ້ ແລ້ວກະເຮືອນຊົນເຜົ່າມົ້ງ. ເຈົ້າ. ໂດຍ ແລ້ວໄລຍະທຳອິດນີ້ ອ້າຍຈະພາທາງທີມງານຂອງເຮົາເຂົ້າໄປທາງໃດກ່ອນ? ເຂົ້າໄປທາງເຮືອນຊົນເຜົ່າມົ້ງນີ້ກ່ອນ. ຈະເຂົ້າໄປທາງເຮືອນຊົນເຜົ່າມົ້ງກ່ອນເນາະ. ໂດຍ ເຊີນ. ເຈົ້າ ໂຕນີ້ຈະເປັນເຮືອນຈຳລອງຂອງຊົນເຜົ່າມົ້ງ ໂດຍ ເນາະ. ເຈົ້າ ແລ້ວເບື້ອງໃນນີ້ເດ ເຮົາຈະມີ ເບື້ອງໃນເຮົາຈະມີເຄື່ອງໃຊ້ໃນຊີວິດປະຈຳວັນຂອງຊົນເຜົ່າທີ່ເຄີຍໃຊ້ມາ ເຈົ້າ ແຕ່ກ່ອນ. ເຈົ້າ. ມັນຈະມີເຄື່ອງໃຊ້ປະຈຳວັນ ເຊັ່ນ ເຈົ້າ ພວກ ເຂົ້າມາທາງໃນ ເຂົ້າມາທາງໃນ. ຫຼັງຈາກທີ່ວ່າເຮົາເຂົ້າມາທາງໃນແລ້ວ ອັນນີ້ຈະເປັນ ໂດຍ ເຮືອນຈຳລອງຂອງຊົນເຜົ່າມົ້ງເນາະ. ໂດຍ. ກໍຄືເຮົາຈະເຫັນມີ ອັນນີ້ຈະເປັນ ຈະເປັນຄົກຕຳເຂົ້າປ່ຽງນະ. ເຈົ້າ. ຍັງມີເຂົ້າປ່ຽງຕິດ ໂດຍ ນັ້ນ ແລ້ວກໍມີເຄື່ອງດົນຕີ ມີ ແຕ່ກ່ອນນະ ເຂົາເຈົ້າຈະໃຊ້ລ່າເນື້ອ ແຕ່ຕອນນີ້ເຂົາຈະເອົາມາພຽງແຕ່ໂຊໄວ້ນະ. ເຈົ້າ. ອໍ. ມີເປ້ ມີເປ້ຟືນ ເປ້ນີ້ເປ້ນັ້ນ ເປ້ສາລີ ເປ້ນີ້ເປ້ນັ້ນກໍໄດ້ ແລ້ວກໍເປ້ຕົວນີ້ກໍໃສ່ນ້ຳນະ. ເຈົ້າ. ແລ້ວກໍຕົວນີ້ກໍແຕ່ກີ້ແຕ່ກ່ອນຈະໃຊ້ເປັນເຕົາຕົ້ມເຂົ້າໝູບໍ ຕົວນີ້. ເຈົ້າ. ໂດຍ ເອີ້ນວ່າຈະເປັນອັນນ່າເຮືອນຂອງຊົນເຜົ່າມົ້ງ ທີ່ວ່າລວມໄປເຖິງອຸປະກອນ ໂດຍ ໃນການຮັບໃຊ້ເຂົ້າໃນ ໂດຍ ການດຳລົງຊີວິດ ໂດຍ ເນາະ ລວມໄປເຖິງເຄື່ອງດົນຕີທີ່ເປັນເອກະລັກ ຫຼືວ່າເຄື່ອງດົນຕີທີ່ເປັນພື້ນເມືອງຂອງຊົນເຜົ່າມົ້ງ ນັ້ນກໍຄື ໂດຍ ແຄນເນາະ. ໂດຍ. ເຈົ້າ. ອໍ ແລ້ວນອກຈາກນີ້ກໍຖືວ່າ ແຕ່ວ່າໃນປັດຈຸບັນນີ້ ບາງຖິ່ນ ບາງທ້ອງຖິ່ນກໍອາດຈະໃຊ້ຢູ່ເນາະ. ໂດຍ. ແຕ່ວ່າບາງທ້ອງຖິ່ນກໍອາດຈະປະແລ້ວ ໂດຍ ຫັນມາໃຊ້ເຄື່ອງມືທີ່ວ່າທັນສະໄໝແລ້ວເນາະ. ໂດຍ. ເຈົ້າ. ແຕ່ວ່າມາສະຖານທີ່ແຫ່ງນີ້ກໍຖືວ່າເຮົາອາດຈະຮຽນຮູ້ ແລ້ວກໍຈະສາມາດຮຽນຮູ້ໄດ້ວ່າ ຊົນເຜົ່າມົ້ງເມື່ອກ່ອນເຂົາຈະດຳລົງຊີວິດແບບນີ້ ແບບນີ້ ອຸປະກອນຢູ່ນີ້ກໍຖືວ່າມີຄົບເນາະ. ໂດຍ. ເນາະ. ເພາະວ່າຖ້າໄປ ຍັງມີຢູ່ ແຕ່ວ່າໄກ ພວກເຮົາອາດຈະໄປເບິ່ງ ແລ້ວກໍໄປສຳຜັດດ້ວຍຕາຂອງເຮົາເອງບໍ່ໄດ້ ແຕ່ວ່າມາທີ່ນີ້ຈະມີ ຄົບ ຄົບ ແລ້ວກໍເປັນ ມີຄົບ ແລ້ວກໍສາມາດສຳຜັດໄດ້. ເຈົ້າ. ເໝືອນກັບທີ່ເຮົາໄປໄກໆ ທີ່ເຂົາເຈົ້າຍັງໃຊ້. ເຈົ້າ. ເອີ້ນວ່າມາຮອດສະຖານີ ເຮົາກໍອາດຈະສຳນຶກໄດ້ແລ້ວວ່າ ຢູ່ອັນນ່າ ເຂດຊົນນະບົດຫ່າງໄກສອກຫຼີກ ເຂົາເຈົ້າຈະດຳລົງຊີວິດແບບນີ້ ເຄື່ອງ ໂດຍ ອຸປະກອນເຂົາເຈົ້າຈະເປັນແບບນີ້ເນາະ. ໂດຍ ແມ່ນ. ເຈົ້າ. ໂອ້ ແລ້ວບັດນີ້ເຮົາຈະໄປທາງໃດຕໍ່ອ້າຍ? ກໍໄປສວນດອກໄມ້ກ່ອນ. ເຈົ້າ. ໂດຍ. ນອກຈາກໃນເຮືອນນີ້ກໍຍັງມີແບບອິ້ວ ຫຼືຈັ່ງໃດ ພາສາລາວວ່າຈັ່ງໃດ? ອັນນີ້ເຂົາ ໂມ້ສາລີ ເຄື່ອງໂມ້ສາລີ ແລ້ວກະຄົກມອງທາງນີ້ ຢູ່ຄົກມອງທາງນີ້ນະ. ເຈົ້າ. ແລ້ວກະມີແບບແຕ່ກີ້ແຕ່ກ່ອນເຂົາເຈົ້າກະເອົາສາລີມາຫ້ອຍເພື່ອເປັນແນວພັນ ໃນປີຕໍ່ໄປ ໃນປີຕໍ່ໄປ. ເຈົ້າ. ແລ້ວກະຕອນນີ້ກະເອົາມາເຮັດຄ້າຍໆແບບນັ້ນ ແລ້ວກະເອົາມາໂຊນະ. ກະສາມາດມາຖ່າຍຮູບຢູ່ນີ້ໄດ້. ຕໍ່ໄປຈະພາໄປເບິ່ງສວນນະ ສວນດອກໄມ້. ໂດຍ ສວນຂອງພວກເຮົາຕອນນີ້ກະລະດູນີ້ກະປູກແຕ່ ປູກດອກດາວເຮືອງນະ. ເຈົ້າ. ດອກອື່ນກະມັນກະແຫ້ວກະແຫ້ງໝົດນະ. ເຈົ້າ. ກະ ເອີ້ນວ່າຈະເປັນນານາລະດູເລີຍທີ່ວ່າງາມທີ່ສຸດ ປະຈັກຕາທີ່ສຸດ ໃຫ້ແຂກເຂົ້າມາຫຼາຍນີ້. ຈະເປັນລະດູຝົນນະ ເພາະວ່າ ເຈົ້າ ລະດູຝົນມັນຈະເປັນຝົນຕົກມານະ ຈະເປັນນ້ຳມີແຮ່ທາດຫຼໍ່ລ້ຽງ ມັນຈະ ດອກໄມ້ຈະຂຶ້ນສູງເລີຍ ແລ້ວກໍງາມ ງາມທີ່ສຸດ. ເຈົ້າ ເຈົ້າ. ນີ້ພວກເຮົາຈະມີຕູບ ເຈົ້າ ນ້ອຍໆ ມາໃຫ້ນັ່ງພັກຜ່ອນ. ເຈົ້າ. ສາມາດຊື້ອາຫານ ສັ່ງອາຫານທາງນອກມານັ່ງກິນທາງໃນນີ້ກໍໄດ້ ແຕ່ຂໍໃຫ້ທຸກຄົນ ທຸກທ່ານທີ່ເຂົ້າມາໃຊ້ບໍລິການ ຮັກສາຄວາມສະອາດໃຫ້ເດ້. ເຈົ້າ. ຕົວນີ້ຈະເປັນຕູບນັ່ງເຊົາເນາະ. ໂດຍ ຕູບນັ່ງເຊົາ. ແລະຕົວນີ້ກໍເປັນເຮືອນຊົນເຜົ່າຂະມຸ ຫຼືວ່າລາວເທິງ. ເຈົ້າ. ທີ່ກຳລັງປັບປຸງຢູ່ ກຳລັງສ້າງຢູ່ ທັງສ້າງໄດ້ແຕ່ຕູບນະ ຕອນນີ້ຍັງ ທາງໃນຍັງບໍ່ມີເຄື່ອງຂອງທີ່ເປັນເອກະລັກຂອງຊົນເຜົ່າຂະມຸນະ. ເຈົ້າ. ເຈົ້າ ທ່ານຜູ້ຊົມເນາະ ມື້ນີ້ທາງທີມງານຂອງພວກເຮົາກໍຖືວ່າພາທ່ານມາຮູ້ຈັກກ່ຽວກັບສວນສິງຫາເນາະ ເຊິ່ງວ່າສວນສິງຫາກໍຖືໄດ້ວ່າເປັນສວນແຫ່ງໜຶ່ງທີ່ວ່າມີຄວາມສວຍສົດງົດງາມ ອັນທີ່ມີຄວາມປະຈັກຕາກວ່າໝູ່ ນັ້ນກໍຄືສວນດອກໄມ້ ແລະ ນອກຈາກນີ້ເນາະ ຖ້າຫາກວ່າທ່ານໃດເຂົ້າມາສະຖານທີ່ແຫ່ງນີ້ແລ້ວ ແນ່ນອນເນາະ ຕ້ອງມາຮຽນຮູ້ເຖິງວິຖີຊີວິດ ຮີດຄອງປະເພນີຂອງຊົນເຜົ່າມົ້ງ ແລະ ໃນອະນາຄົດຕໍ່ໆໄປເນາະ ເພິ່ນກໍຈະໄດ້ມີການພັດທະນາ ຈະເປັນເຮືອນ ຫຼືວ່າຈະເປັນເອກະລັກຂອງຊົນເຜົ່າຢູ່ພາຍໃນແຂວງຊຽງຂວາງ ມານຳສະເໜີໃຫ້ກັບທ່ານໄດ້ຮູ້ຈັກນຳກັນເນາະທ່ານຜູ້ຊົມ. ກໍຖືວ່າສະຖານທີ່ສວນສິງຫາເນາະ ເປັນສະຖານທີ່ແຫ່ງໜຶ່ງທີ່ວ່າມີຄວາມສະດວກສະບາຍ ໄປມາສະດວກ ແລະ ກະຈະ ນອກຈາກນີ້ ກະຜູ້ໃດທີ່ວ່າກາຍໄປກາຍມາກໍອາດຈະເຫັນເນາະ ປ້າຍເພິ່ນຈະບົ່ງບອກຢູ່ຕາມເສັ້ນທາງເລກ 7 ເນາະທ່ານຜູ້ຊົມ. ສະຖານທີ່ກໍສະດວກສະບາຍ ໃກ້ກັບຕົວເມືອງນັ້ນເອງ. ສະນັ້ນກໍຂໍໃຫ້ທຸກທ່ານເນາະ ມາຮຽນຮູ້ ມາສຳຜັດ ມາຫຼິ້ນມາທ່ຽວສະຖານທີ່ແຫ່ງນີ້ໄດ້ເນາະ. ເລື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບອ້າຍຫຼາຍໆເນາະ. ເຈົ້າ ຂໍຂອບໃຈທີ່ວ່າ ເຈົ້າ ຂໍຂອບໃຈທີ່ວ່າພາທາງທີມງານຂອງເຮົາ ແລະກະທ່ານຜູ້ຊົມມາຮູ້ຈັກກ່ຽວກັບຂໍ້ມູນລາຍລະອຽດກ່ຽວກັບສວນແຫ່ງນີ້ເນາະ. ຂໍໃຫ້ອ້າຍມີສຸຂະພາບແຂງແຮງ ແລະກະດຳເນີນທຸລະກິດໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ ກະປະສົບຜົນສຳເລັດທຸກໃນໜ້າທີ່ວຽກງານ. ຂອບໃຈຫຼາຍໆ. ຂອບໃຈ. ຂອບໃຈ. ເຈົ້າ ທ່ານຜູ້ຊົມເນາະ ກໍຖືວ່າທາງທີມງານຂອງເຮົານຳສະເໜີໃຫ້ກັບທ່ານໄດ້ຮູ້ຈັກພຽງແຕ່ສ່ວນໃດສ່ວນໜຶ່ງເທົ່ານັ້ນເນາະ. ຖ້າຫາກວ່າທ່ານໃດຢາກມາ ກໍຖືວ່າມາສຳຜັດດ້ວຍໂຕຂອງທ່ານເອງໄດ້ເນາະ. ເພາະວ່າສະຖານທີ່ແຫ່ງນີ້ ໃນອະນາຄົດຕໍ່ໜ້າ ເພິ່ນຈະພັດທະນາສະຖານທີ່ແຫ່ງນີ້ໃຫ້ເປັນສູນພັດທະນາ ໂດຍສະເພາະກໍແມ່ນເນັ້ນເຖິງຮີດຄອງປະເພນີວັດທະນະທຳອັນດີງາມຂອງພໍ່ແມ່ປະຊາຊົນບັນດາເຜົ່າ ຢູ່ພາຍໃນແຂວງຊຽງຂວາງ ທີ່ມີຄວາມເປັນເອກະລັກ ມີສິ່ງທີ່ວ່າມີຄວາມໂດດເດັ່ນເປັນຂອງຕົນເອງເນາະ ມາໃຫ້ທ່ານນັ້ນໄດ້ຮັບຮູ້ນຳກັນນັ້ນເອງເນາະທ່ານຜູ້ຊົມ. ແລະ ມາຮອດນີ້ເນາະ ເວລາທາງລາຍການຂອງເຮົາກໍໃກ້ຈະໝົດລົງແລ້ວ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ ແລະ ຂໍຂອບໃຈເນາະກັບທ່ານສິງຫາ ທີ່ວ່າພາທາງທີມງານຂອງເຮົາມາຮູ້ຈັກກ່ຽວກັບສະຖານທີ່ທີ່ວ່າມີຄວາມສວຍສົດງົດງາມ ແລະ ໜ້າປະທັບໃຈແຫ່ງນີ້ນັ້ນເອງທ່ານຜູ້ຊົມ. ທ່ານໃດທີ່ວ່າຍັງບໍ່ທັນມາເຫັນ ກໍສາມາດມາສຳຜັດດ້ວຍໂຕຂອງທ່ານເອງໄດ້ເນາະ ເພາະວ່າສະຖານທີ່ແຫ່ງນີ້ຕັ້ງຢູ່ບໍ່ໄກ ແລະ ກໍມີຄວາມເໝາະສົມ ໄປມາສະດວກນັ້ນເອງເນາະທ່ານຜູ້ຊົມ. ທ່ານກໍສາມາດມາສຳຜັດ ແລະ ມາຮຽນຮູ້ດ້ວຍໂຕຂອງທ່ານເອງໄດ້. ແລະ ໃນອາທິດຕໍ່ໄປເນາະ ທາງທີມງານຂອງເຮົານັ້ນຈະພາທ່ານໄປຮູ້ຈັກ ແລະ ໄປສຳຜັດກັບສະຖານທີ່ທ່ອງທ່ຽວໃດ ຕ້ອງຕິດຕາມໃນອາທິດຕໍ່ໄປ ໃນວັນ ແລະ ເວລາດີໆແບບນີ້ ຈາກທີມງານລາຍການຂອງເຮົາເນາະ ລາຍການທ່ຽວແດນເມືອງຊຽງ. ສຳລັບມື້ນີ້ລາໄປກ່ອນ ສະບາຍດີ.